ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີກັນເບິດສູ່ຜູ້ສູ່ຄົນ ສະບາຍດີທຸກທ່ານ ທຸກສະຫາຍຜູ້ທີ່ເຄົາລົບນັບຖື ແລະ ຮັກແພງ ທຸກໆທ່ານ. ຍິນດີຕ້ອນຮັບຊ່ອງບ່າວແຊນເມືອງສະຫຼາດນ້ອຍຄືເກົ່າພີ່ນ້ອງເອີຍ. ຕອນນີ້ເຮົາອັບເດດພາບບັນຍາກາດຍາມແລງ ຢູ່ໂຮງແຮມເຊີງຊາງເນາະ ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ເຂດຊາງຈຽງເນາະ ເຂດນີ້ກໍເປັນເຂດຊາງຈຽງພີ່ນ້ອງເອີຍ ບ່ອນເກົ່າເຊັ່ນເຄີຍເນາະ ທີ່ເກົ່າເຊັ່ນເຄີຍພີ່ນ້ອງເອີຍ. ບ່ອນເຮົາເຮັດວຽກ ຕອນນີ້ເຮົາເລີກວຽກແລ້ວ ແຕ່ວ່າບໍ່ທັນໄດ້ເມືອຫ້ອງພີ່ນ້ອງເອີຍເນາະ. ເຮົາອັບເດດໃຫ້ທ່ານຜູ້ຊົມເບິ່ງ. ໂອ້ຍ ສອງສາມມື້ບໍ່ໄດ້ລົງຄລິບພີ່ນ້ອງເອີຍເນາະ ຂໍໂທດຂໍອະໄພຫຼາຍໆ ຜູ້ຕິດຕາມຮັບຊົມຄລິບຂອງບ່າວແຊນເມືອງສະຫຼາດນ້ອຍພີ່ນ້ອງເອີຍເນາະ. ຂໍໂທດຂໍອະໄພທຸກໆທ່ານ. ຕອນນີ້ປະມານ 7 ໂມງກວ່າແລ້ວພີ່ນ້ອງເອີຍ ຊິເຂົ້າ 8 ໂມງແລ້ວ ບໍ່ທັນໄດ້ກັບຫ້ອງ ເພາະວ່າບໍ່ທັນໄດ້ກັບພີ່ນ້ອງເອີຍເນາະ ບໍ່ທັນໄດ້ກິນເຂົ້າ ກິນເຂົ້າກ່ອນຈັ່ງກັບ. ຕອນນີ້ກະຊິເຂົ້າ 8 ໂມງແລ້ວ ພວກພະນັກງານທະຫານຕຳຫຼວດກະເລີ່ມເລີກວຽກເລີກການພີ່ນ້ອງເອີຍເນາະ. ບາງຄົນກະຮອດ 8 ໂມງ ບາງຄົນກະຮອດ 9 ໂມງກະມີ ເລີກວຽກພີ່ນ້ອງເອີຍ ພະນັກງານ ແຕ່ລະພະນັກງານເນາະ ບາງຄົນກະ 7 ໂມງ ບາງຄົນກະ 6 ໂມງ ມັນບໍ່ຄືກັນພີ່ນ້ອງເອີຍເນາະ. ອັບເດດພາບບັນຍາກາດຍາມແລງ ຢູ່ໂຮງແຮມເຊີງຊາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຂດນີ້ເປັນເຂດຊາງຈຽງພີ່ນ້ອງເອີຍ ເສັ້ນທາງເຕຊອງ. ອັບເດດບັນຍາກາດຍາມແລງ ຍາມກາງຄືນພີ່ນ້ອງເອີຍ ບໍ່ໄດ້ແລງແລ້ວພຸ້ນນີ້ ມັນກາຍແລງແລ້ວພີ່ນ້ອງເອີຍເນາະ. ຕອນນີ້ກໍ 8 ໂມງຊິເຂົ້າ 7 ໂມງຊິເຂົ້າ 8 ໂມງແລ້ວພີ່ນ້ອງເອີຍ ຍັງ 2-3 ນາທີກໍຮອດ 8 ໂມງເລີຍ ຮອດ 9 ໂມງ 8 ໂມງພີ່ນ້ອງເອີຍເນາະ. ບ່າວແຊນເມືອງສະຫຼາດນ້ອຍບໍ່ທັນໄດ້ກັບຫ້ອງພີ່ນ້ອງເອີຍເນາະ ຍັງອັບເດດໃຫ້ທ່ານຜູ້ຊົມເບິ່ງເຂດນີ້. ອັນນີ້ອາດຈະເປັນໂຮງແຮມເຊີງຊາງ ອັນນີ້ເປັນຊຸບເປີມາເກັດ ເຂົາ ທາງຂ້າງໃນກໍອາດຈະເປັນໂຮງແຮມພີ່ນ້ອງເອີຍເນາະ ບ່ອນບ່າວແຊນເມືອງສະຫຼາດນ້ອຍເຮັດວຽກນີ້ແຫຼະ ທຸກມື້ ມາວຽກທຸກມື້ພີ່ນ້ອງເອີຍ. ບາງເທື່ອເດືອນໜຶ່ງກະເທື່ອໜຶ່ງສອງເທື່ອພັກ ບາງເທື່ອກໍບໍ່ໄດ້ພັກຊ້ຳ ມາທຸກມື້ພີ່ນ້ອງເອີຍ. ມື້ອື່ນກະຊິອັບເດດໃຫ້ທ່ານຜູ້ຊົມເບິ່ງເນາະ ມາທຸກມື້ ເຂດນີ້ເນາະ. ກະຄັນວ່າຊິໄປຖ່າຍບ່ອນອື່ນກະເຮົາກໍບໍ່ມີໂອກາດພີ່ນ້ອງເອີຍເນາະ ເພາະວ່າບ່າວແຊນເມືອງເຮັດວຽກຢູ່ນີ້ 6 ໂມງເຊົ້າຮອດ 6 ໂມງແລງ 6 ໂມງແລງກະກິນເຂົ້າກິນນ້ຳແລ້ວຮອດ 7 ໂມງ 8 ໂມງ 9 ໂມງກະຊິໄປວຽກຕໍ່ເນາະ ໄປວຽກພຸ້ນ ຢູ່ລຸ່ມພຸ້ນພີ່ນ້ອງເອີຍ ເຂົາຢູ່ໃນຊາງຈຽງ ໄປເຮັດ 2-3 ຊົ່ວໂມງນີ້ພີ່ນ້ອງເອີຍເນາະ. ເຂົາບໍ່ດົນຢູ່ຫັ້ນ ເຂົາປິດຮ້ານ ອາດຈະເປັນຮ້ານອາຫານ ເຂົາປິດຮ້ານກະເຂົາເຈົ້ານອນເຮົາກໍນອນຄືກັນ ເຂົາບໍ່ທັນນອນເຮົາກໍນັ່ງເບິ່ງເຂົາພີ່ນ້ອງເອີຍ ເບິ່ງແຂກ ໄປເບິ່ງແຂກ ເບິ່ງພວກເຂົາມາຊຸມແຊວເນາະ ສັງສັນ ກິນເຂົ້າກິນນ້ຳ. ບາງເທື່ອແຂກມາທາງອື່ນກະແວະກິນນ້ຳຢູ່ຫັ້ນ ແວະກິນເຂົ້າ ມັນເປັນຮ້ານອາຫານພີ່ນ້ອງເອີຍເນາະ ແຕ່ວ່າມັນເປັນຂອງຈີນເນາະ. ເຮົາກໍໄປເຮັດວຽກຢູ່ພຸ້ນ ຮອດ 11 ໂມງ 12 ໂມງຈັ່ງນອນເນາະ. ມື້ອື່ນເຊົ້າກະ 6 ໂມງເຮົາກະມານີ້ ກໍເລີຍວ່າບໍ່ມີໂອກາດໄປຖ່າຍທາງອື່ນພີ່ນ້ອງເອີຍເນາະ. ມີແຕ່ຖ່າຍບ່ອນດຽວນີ້ແຫຼະເນາະ. ທຸກໆຄລິບກະ ທຸກທ່ານກໍຄືຊິໄດ້ເຫັນຕະຫຼອດຄລິບຂອງບ່າວແສນເມືອງ. ຄລິບນີ້ແຫຼະ ຖ່າຍກໍບໍ່ໄດ້ຖ່າຍ ຖ່າຍຍາວກໍບໍ່ໄດ້ພີ່ນ້ອງເອີຍເນາະ. ກໍຊິປະມານນີ້. ຖ້າວ່າທ່ານໃດເຫັນຄລິບນີ້ກໍຂໍໃຫ້ກົດໄລກົດແຊພີ່ນ້ອງເອີຍ ກົດຕິດຕາມຊ່ອງບ່າວແສນເມືອງສະຫຼາດນ້ອຍ ເພື່ອເປັນກຳລັງໃຈພີ່ນ້ອງເອີຍ. ກົດໄລກົດແຊ ທີ່ສຳຄັນກໍຢ່າລືມ ກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປເນາະ. ສຳລັບຄລິບນີ້ ບ່າວແສນເມືອງສະຫຼານ້ອຍກໍຊິຂໍອວຍພອນອວຍໄຊໃຫ້ທຸກທ່ານ ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ນອນຫຼັບຝັນດີພີ່ນ້ອງເອີຍ. ຕອນນີ້ກໍບາງຄົນກໍນອນແຫຼະ ໃຫ້ນອນຫຼັບຝັນດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງເອີຍ. ໃຫ້ເງິນທອງຄອງເຂົ້າມາຫຼັ່ງມາ ຢ່າເຈັບຢ່າຈົນ ລ່ຳໆລວຍໆ. ສຳລັບຄລິບນີ້ ບ່າວແສນເມືອງສະຫຼານ້ອຍກໍຊິລາທ່ານຜູ້ຊົມເລີຍພີ່ນ້ອງເອີຍເນາະ ລາທຸກທ່ານແຫຼະ. ສຳລັບຄລິບໜ້າພໍ້ກັນໃໝ່ ຄລິບນີ້ສຳບາຍດີພີ່ນ້ອງ.